ແຈ້ງບອກ FC ນຳກັນເນາະ ພີ່ນ້ອງເນາະ ແລ້ວກໍຊິໄດ້ກັບແຫຼະ ພີ່ນ້ອງເອີຍ. ເພາະວ່າມື້ນີ້ຄືຊິໄດ້ຢຸດແຫຼະ ພີ່ນ້ອງເນາະ ເລື່ອງເຮືອນເລື່ອງຊານນ້ອງນ້ອຍ ເພາະວ່າພໍ່ຊ່າງກໍກັບບ້ານແລ້ວ ແຮ່ຊາຍບໍ່ມີ ພີ່ນ້ອງເອີຍ. ຄັນວ່າຊິໂທບອກໃຫ້ລາວມາເຮັດຕໍ່ກໍໄດ້ ເພາະວ່າກີ້ນີ້ກໍໂທຫາ ໂທຖາມບ່າວນິວວ່າ ບ່າວນິວກໍບໍ່ໄດ້ມາວ່າ ເຂົາບ່າວຍາວກໍໄຂ້ແຕກວ່າຊັ້ນ ພີ່ນ້ອງເນາະ. ພາກັນເປັນໄຂ້ ພີ່ນ້ອງເອີຍເນາະ ມີແຕ່ຄົນບໍ່ສະບາຍ. ເພິ່ນວ່າຢ້ານບໍ່ໄດ້ໄປແລ້ວວ່າມື້ນີ້ ທາງບ່າວຕູນກໍຄືວ່າໄປອັນ ເອົາໜັກອີ່ຫຼີ. ໂອ້ ສອງກ້ອນກໍໜັກເນາະ. ມາ ໂອເຄ ປົກໄວ້ ຖ້າມັນປິວເປັນຫຍັງດອກ. ຫຼໍ່ໆເພິ່ນເນາະ. ວ່າ ອ້າຍກໍຫຼໍ່ເນາະ. ແຮມເງາະ ແຮມເງາະຫຼາຍເດ້ມຶງ. ອ້າຍກໍຫຼໍ່ເນາະ. ໄປ ເມືອ ເມືອຫາເມຍພຸ້ນໄປ. ເຖົ້າເລີຍ ເຖົ້າເລີຍ ເຖົ້າແຕ່ແຂ້ວແອວຍັງດີ. ສາກົນລະມາເອົາ. ຮະ? ລຸບລົງ ເດ້ນະ ຊຸມ ບ່ອນນັ້ນນະຖົມ ບ່ອນພໍ່ຊ່າງຖົມ ບ່ອນລຸ່ມ. ມັນບໍ່ແຈບເນາະ. ມັນລົງລຸ່ມ ແມ່ນແຫຼະ ມັນບໍ່ແຈບເດ້. ໂອ້ ບໍ່ຫຼາຍ ຫຼຸດໆໆໆລົງ. ເຈັບ. ເອົາ ມາພີ່ນ້ອງ ມາ ບັດນີ້ເນາະ ເປີດຄລິບເປີດພາບມາບັດນີ້ກະງຽບເຫງົາແດ່ເດີພີ່ນ້ອງເດີເນາະ. ຄືວ່າເມືອເບິດແລ້ວບໍພີ່ນ້ອງ ຄືວ່າແນວໃດ ບໍ່ມາເລີຍບໍເນາະ? ເພິ່ນຈົບໄວ້ແລ້ວພີ່ນ້ອງເອີຍເນາະ. ພໍ່ຊ່າງເພິ່ນວ່າອອກເມືອ ຄືວ່າເພິ່ນເວົ້າຫຼິ້ນພີ່ນ້ອງເອີຍ ສົງໄສເມືອແທ້ 2-3 ໂມງຍັງບໍ່ມາຢູ່ພີ່ນ້ອງເອີຍ. ສົງໄສເພາະວ່າແຮ່ຊາຍກໍຄືຊິບໍ່ມີໃຜສັ່ງມາແຫຼະ ເບິ່ງຊົງມື້ນີ້ພີ່ນ້ອງເນາະ ເພາະວ່າຄ່ຳແລ້ວເດ້ພີ່ນ້ອງເອີຍ. ທາງນ້ອງບັດໄຊກໍຊິໄດ້ຖ່າຍຄລິບນີ້ ແລ້ວກໍແຈ້ງບອກ FC ນຳກັນເນາະພີ່ນ້ອງເນາະ ແລ້ວກໍຊິໄດ້ກັບແຫຼະພີ່ນ້ອງເອີຍ. ເພາະວ່າມື້ນີ້ຄືຊິໄດ້ຢຸດແຫຼະພີ່ນ້ອງເນາະ ເລື່ອງເຮືອນເລື່ອງຊານນ້ອງນ້ອຍ ເພາະວ່າພໍ່ຊ່າງກໍກັບບ້ານແລ້ວ ແຮ່ຊາຍບໍ່ມີພີ່ນ້ອງເອີຍ. ຄັນວ່າຊິໂທບອກໃຫ້ລາວມາເຮັດຕໍ່ກໍໄດ້ ເພາະວ່າກີ້ນີ້ກໍໂທຫາ ໂທຖາມບ່າວນິວວ່າ ບ່າວນິວກໍບໍ່ໄດ້ມາວ່າ ເຂົາບ່າວຍາວກໍໄຂ້ແຕກວ່າຊັ້ນພີ່ນ້ອງເນາະ. ພາກັນເປັນໄຂ້ພີ່ນ້ອງເອີຍເນາະ ມີແຕ່ຄົນບໍ່ສະບາຍ. ເພິ່ນວ່າຢ້ານບໍ່ໄດ້ໄປແລ້ວວ່າມື້ນີ້ ທາງບ່າວຕູນກໍຄືວ່າໄປອັນ ຂ້າມໄທດ່ວນວ່າຊັ້ນພີ່ນ້ອງເນາະ. ເພາະວ່າງົບມີນຳບ່າວຍາວ ບ່າວນິວ ບ່າວຕູນ ພີ່ນ້ອງເນາະ. ງົບນຳນ້ອງບັດໄຊນີ້ມີ ແຕ່ວ່າມັນເປັນເງິນນ້ອງນ້ອຍຝາກໄວ້ຊື້ລົດພີ່ນ້ອງເນາະ ບໍ່ແມ່ນເງິນສ້າງບ້ານສ້າງເຮືອນພີ່ນ້ອງເອີຍ. ກະບໍ່ຮູ້ວ່າຜູ້ໃດທີ່ວ່າເພິ່ນສັ່ງຫັ້ນນະ ເພິ່ນຊິເປັນຄົນສັ່ງມາຊາຍກະ ແຕ່ວ່າຖ້າຟັງເບິ່ງມື້ອື່ນພຸ້ນແຫຼະພີ່ນ້ອງ ຖ້າເພິ່ນສັ່ງມາກະຈັກຊິໄດ້ເດີມ ໃຫ້ທາງພໍ່ຊ່າງດຳເນີນການຕໍ່ພີ່ນ້ອງເນາະ. ມື້ນີ້ຄືຊິໄດ້ຢຸດໄວ້ກ່ອນເດີພີ່ນ້ອງເດີ ເລື່ອງເຮືອນເລື່ອງຊານກໍໄດ້ ໜ້າຈະໄດ້ໂຈະໄວ້ກ່ອນມື້ນີ້ເນາະ. ເຮັດແຕ່ຄາບເຊົ້າພີ່ນ້ອງເອີຍ ລາວມັດເຫຼັກແລ້ວ ລາວກໍ ລາວຫາກໍເມືອຫວ່າງ 12 ໂມງນີ້ແຫຼະພີ່ນ້ອງເອີຍ. ສົງໄສລາວຫິວເຂົ້າແດ່ ລາວຫິວເຂົ້າຫິວນ້ຳແດ່ ລາວກໍເລີຍເມືອພີ່ນ້ອງເນາະ. ພໍດີວ່າພໍ່ຊ່າງເມືອວິດໜ້ອຍໜຶ່ງແຫຼະ ແມ່ນ້ອງນ້ອຍກໍຫິ້ວແກງໜໍ່ໄມ້ມາພີ່ນ້ອງເນາະ ຫິ້ວແກງໜໍ່ໄມ້ກັບພາເຂົ້າມາພີ່ນ້ອງເອີຍ. ແຕ່ວ່າລາວວ່າລາວເມືອພີ່ນ້ອງເນາະ ໜ້າ ແຕ່ນ້ອງບັດໄຊວ່າ ຄັນແມ່ນວ່າແຮ່ຊາຍມາໂທບອກ ອັນນີ້ໄປໂທບອກລາວ ລາວກໍຄືຊິຢ້ານເມືອເລີຍແຫຼະພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດພີ່ນ້ອງເອີຍ ພົບພໍ້ກັນອີກເຊັ່ນເກົ່າເຊັ່ນເຄີຍ ກັບສາຍກົກສາຍບຸນ ຄືວ່ານ້ອງພັດໄຊນຳເນາະ. ເອົາ ປະມານນັ້ນແຫຼະພີ່ນ້ອງ ແຈ້ງບອກ ຢຸດກະທັນຫັນກໍວ່າແມ່ນພີ່ນ້ອງເອີຍ ຢຸດແຮ່ຊາຍເບິດກໍແມ່ນພີ່ນ້ອງເອີຍເນາະ. ແຕ່ວ່າປູນນີ້ຍັງຢູ່ພີ່ນ້ອງ ປູນເນາະ ກັບໄມ້ໃສ່ກັບເພິ່ນປົດລົງເບິດແລ້ວພີ່ນ້ອງເອີຍ. ກັບປູນຂຽວປູນຫຍັງຫັ້ນແຫຼະ ບໍ່ຫາແນວປົກໄວ້ມັນບໍ່ແຂງບໍ່? ເອີ ນ້ຳໝອກຕົກໃສ່. ນ້ຳໝອກນ້ຳແໝງຕົກໃສ່ ນີ້ໆ ຜ້າຢາງນີ້ນ້ອຍ ເອົາຜ້າຢາງນີ້ນ້ອຍໄປປົກ ໃຄກວ່າຖິ້ມໄວ້ລ້າເຈ້ ໄປປົກ. ສະບາຍດີເດີບ່າວໄລເດີ. ຢູ່ກັນກັບບ່າວໄລພີ່ນ້ອງມື້ນີ້ເນາະ ບໍ່ມີໃຜມາ ມີແຕ່ອ້າຍບຸນເນາະ ເພິ່ນຂຶ້ນເຊໂປນແລ້ວ ຂຶ້ນແລ້ວ. ຢູ່ກັນສອງສາມຄົນພີ່ນ້ອງເອີຍ ທີມງານກະເຂົາບ່າວຕູນຂ້າມໄທບໍ່? ຈັ່ງວ່າ ໜ້າຈະແມ່ນ. ເພາະນ້ອງບັດໄຊຕິດຕໍ່ຫາອ້າຍເພິ່ນ ໂທຫາອ້າຍເພິ່ນ ເພິ່ນບໍ່ຮັບພີ່ນ້ອງເອີຍ ສົງໄສຂ້າມແລ້ວ. ຂ້າມເນາະ. ເພາະວ່າຄັນຂ້າມພຸ້ນແລ້ວບໍ່ມີສັນຍານເດ້ພີ່ນ້ອງເນາະ ຄັນບໍ່ເປັນຊິມໄທເນາະ. ແມ່ນ. ໄປເບິ່ງປົກນັ້ນກ່ອນ ມາ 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 ເອີ ປົກ ປົກ ເບິ່ງ ຄົນ ຄົນຕີຄົນຕາລາວຢູ່ໃສບໍ່ເດີ ເອິບ ເອົາໜັກອີ່ຫຼີ. ອຶບ ໂອ້ ສອງກ້ອນກໍໜັກເນາະ ມາ ອຶບ ໂອເຄ ປົກໄວ້ ໃຫ້ມັນປິວໄປຫຍັງດອກ ມາ ໄວ້ດຽວ ອ້າວ ໂອເຄ ປົກໄວ້ພີ່ນ້ອງເອີຍ. ເອີ ມາ ມາ ເຂົ້າມາຮົ່ມໃຫ້ກ່ອນ ຖືກແດດບໍ່ໄດ້ຢູ່ ຈ່ອຍຊິເປັນອັນເງືອກຄືໄໝ. ເປັນຈັ່ງໃດ ອີ່ມອາບແລ້ວບໍ່? ກິນເຂົ້າກິນນ້ຳ? ກິນແລ້ວ. ບໍ່ໄດ້ໂມໂຫຫິວອີກແລ້ວຫວາ? ບໍ່. ນັ້ນເປັນຕາໄດ້ ສະເບວ ລົມດີເນາະ. ເອີ ລົມແທ້ລົມວ່າ ລົມແຕ່ບໍ່ໄດ້ຄົບ. ເຮັດຫຍັງເຮົາບາດນີ້ເນາະ ນ້ອງແມ່ນ້ອງນ້ອຍ ເຮັດຫຍັງຊະ? ເບິດແລ້ວບໍ່ ແກງໜໍ່ໄມ້ແມ່ເອົາມາ? ຈ້ະ ຍັງ ບໍ່ຍັງ. ຖົ່ວຖອກເບິດແລ້ວຊະ? ຍັງ ຍັງ ທັງຫົວສອງກິນກໍຍັງຢູ່. ບໍ່ພາຈູດມັນກໍໄດ້ເດີນະເດີ ບອກແມ່ບອກພໍ່ນຳ. ໂດຍ. ເພາະວ່າຢ້ານມັນຂີ້ຝຸ່ນ ຄືພໍ່ຊ່າງເວົ້າຫັ້ນແຫຼະ ຢ້ານມັນຂີ້ຝຸ່ນໄງ່ມາ. ໂດຍ. ເຈົ້າພາກັນນັ່ງຫຼິ້ນນັ່ງຫົວແຖວນີ້ນີ້ ຂີ້ຝຸ່ນມານີ້ແລ້ວເດ້ເນາະ. ໂດຍ. ນີ້ແຕ່ກະສອບປູນສອບຫຍັງພີ່ນ້ອງເອີຍ ປິວ. ຊຸເຈົ້າບໍ່ອັນນັ້ນບໍ່ ເກັບໄປຂາຍໄດ້ເດ້ກະສອບປູນນີ້ເນາະ. ແມ່ນ. ສອບລະ 2-3 ພັນ ຜູ້ບໍ່ຈັກດຽວນີ້ ແພງໄດ໋. ເອີ ສົມມຸດວ່າເຮັດເພື່ອແລ້ວເຮືອນເຈົ້ານີ້ໄດ້ຢູ່ປະມານ 100 200 ສອບເນາະ. ຄັນລະດູເກັບ ໃຄກວ່າອັນໄປຫາເລາະເກັບ ໄປຫາເລາະຖັງໄຂ່ມົດແດງຢູ່ເດ້ຫະ. ເອີ ເກັບສອບປູນສອບຫຍັງໄວ້ພີ່ນ້ອງເອີຍ ເຫັນມັນປິວໄປຮອດພຸ້ນ. ເອີ ສອບ ເມຍຖອນງອກ. ຫຼໍ່ໆເພິ່ນເນາະ. ວ່າ ອ້າຍກໍຫຼໍ່ເນາະ. ມັນງອກ ໄອ້ງອກຫຼາຍກໍມຶງ. ອ້າຍກໍຫຼໍ່ເນາະ. ໄປ ໄປ ເມືອ ໄປ ເມືອຫາເມຍພຸ້ນໄປ. ເຖົ້າເລີຍ ເຖົ້າເລີຍ ເຖົ້າແຕ່ແຂ້ວແອວຍັງດີ. ເຖົ້າສ່ຳໃດສ່ຳນີ້ ພໍ່ເຖົ້າ ພໍ່ເຖົ້າ ພໍ່ຊ່າງລາວແຮງເທົ່າໃດ 50 ບໍ່ 40 ປາຍ 50 ແລ້ວເນາະ. ລາວກໍຍັງອັນ ກຶດມາກຶດ. ແມ່ນເລີຍ. ເຂົ້າໃຈບໍ່ຄຳວ່າກຶດ? ຈັກເດ້ ບໍ່ເຂົ້າໃຈຊ້ຳ. ບໍ່ໄດ້ເຂົ້າໃຈບໍ່ຄຳວ່າກຶດ? ໂອ້ ສະໄໝອ້າຍໄດ້ ກຶດແທ້ຕິຫົວນີ້ເນາະ. ດຶ້ແທ້ຕິ ຕາຍ ແຕ່ມັນໂຄກໄປແລ້ວນີ້ ແຕ່ມັນໂຄກວ່າ ຄັນວ່າໃຜບໍ່ຮູ້ຄຳວ່າກຶດນີ້ ສະແດງວ່າບໍ່ໄດ້ຢູ່ບ້ານໂຄກ. ເຮົາບໍ່ໄດ້ຢູ່ບ້ານໂຄກ ເຮົາກໍຍັງຮູ້. ເອົ້າ ເຈົ້າໄປເລື້ອຍ ເອີ ເຈົ້າກໍຮູ້. ເອີ ກຶດແທ້ພີ່ນ້ອງເພິ່ນນະ ຄວາມໝາຍກໍຄືອັນ ຮຶກແມ່ນບໍ່? ແມ່ນລະວະ ຮຶກໃຫຍ່ ແມ່ນຢູ່ບໍ່? ເທ່ ຫຼືວ່າຫຍັງປະມານນີ້ແຫຼະ ເທ່ ແລ້ວກໍ ຫຼໍ່ ຫຼໍ່ ປະມານນີ້ແຫຼະ. ຫຸ່ນແບບກ້າມໆແດ່. ເອີ ແບບ ໄປງ່າຍກະ ດູດີວ່າຊັ້ນເນາະ ຜູ້ບ່າວແບບແຕ່ງໂຕຫຼໍ່ ຫຸ່ນກໍແບບ ຄັນບາງເທື່ອກໍຍ່າງໄປ ເຮັດມີມັນມາດອອກແດ່ຫັ້ນນະ ກໍເລີຍ ໂອ້ ເຮັດຄືກຶດນີ້ ກຶດແທ້ໝໍນີ້ຕິ ມາດເປັນມາດ ບ້ານເຮົາ ກຶດ ເດ້ ເຂົາມາສະດຸ້ງ ເຂົາມາສະດຸ້ງ ເຂົາມາຈາກນັ້ນແຕ່ປະ ອໍ ແລ້ວລອຍໂຕຊິພາໄປລົງປ່າ ຢ້ານດຳ ກິນເຂົ້າລີ້ບໍ່? ເຈົ້າ ພານ້ອງນ້ອຍໄປຕາກແດດອີກນະ ນ້ອງຍັງອັນ ໜ້າແພ້ນັ້ນແພ້ນີ້ອີກ ເອົາອີກແລ້ວ ທີແລກວ່າ ຄຣີມຫຼາຍຢ່າງໂພດ ທີແລກວ່າຊິພານ້ອງເພິ່ນໄປ ອັນ ເພິ່ນຊວນໄປໜອງບໍ່ ໜອງປາ ໂດຍ ໄປເຊ ລຸງຕໍ່ FC ເພິ່ນບອກມາຢູ່ວ່າ ໜ້າຍັງເດັກນ້ອຍຢູ່ ຟ້າວໃຊ້ຄຣີມຫຼາຍໆ ເພິ່ນວ່າ ມັນຊິແພ້ສານ ໂດຍ ນ້ອຍເຂົາ ບໍ່ ຖອດສະໝວກນີ້ມັດຕາເດ້ ຍັງບໍ່ເຫັນຮອດໜ້າ ໂອ້ຍ ຢູ່ຮົ່ມຢູ່ກະມັດ ແຕ່ອອກແດດຍັງວ່າໄຄ ເພາະວ່າມັນເບິດເວລາໃຫ້ ວ້າ ເບິດໂຄຕ້າແລ້ວ ເບິດໂຄຕ້າແລ້ວ ເພາະວ່າເຮົາຫາ ຈົນອັນພີ່ໄດ້ຫາຈັ່ງໄດ້ທານະ ທາໂຕຊອງສີຂຽວໆຫັ້ນເດ້ ວ່ານຫາງຈໍລະເຂ້ບໍ່ ຈົນອັນຮຽນ ມ.7 ພີ່ຫາຈັ່ງໄດ້ທາໜ້າ ແຕ່ກີ້ຫາໄປໂຮງຮຽນນີ້ກໍ ໂອ້ ບໍ່ໄດ້ທາ ໜ້າຊົດ ໜ້າ ສີແຕ່ແຂ້ວ ລ້າງຢູ່ ສີແຕ່ແຂ້ວ ໂອ້ ຂ້ອຍນີ້ ຕອນສະໄໝຮຽນຈົນ ມ.7 ເດ້ພີ່ນ້ອງເອີຍ ນ້ອງບັດໃຊ້ທາຄຣີມອັນດຽວ ທຸກມື້ນີ້ຍັງໃຊ້ຄຣີມແຕ່ສອງອັນສາມອັນ ອັນຫາກໍເລີ່ມໃຊ້ຫວ່າງຊ່ວງເຊີບິວເພິ່ນບອກໃຫ້ໃຊ້ນີ້ພີ່ນ້ອງ ເພິ່ນເຫັນໜ້ານ້ອງບັດໃຊ້ດຳແຮງ ໄປກັນແດດ ແລ້ວກໍອັນນັ້ນ ເນາະ 20,000 ກີບເດ້ ບໍ່ໄດ້ໃຊ້ຫຍັງຫຼາຍພີ່ນ້ອງເອີຍ ນ້ອງຊາຍນ້ອງບັດໃຊ້ນີ້ກໍ ຜູ້ຄົນກາງກັບຜູ້ນັ້ນກໍ ໂອ້ ໃຊ້ຄຣີມນີ້ເລິກພີ່ນ້ອງເອີຍ ມັກຄົນອັນນັ້ນ ຄົນມັກແຕ່ງເນາະ ມັກແຕ່ງແດ່ນ້ອງຊາຍນະ ຄຣີມນີ້ຫຼາຍກວ່າເຮົາອີກ ເປັນຈັກທາສັງພິຍາ ເປັນຄົນຮັກສາໂຕ ສະໄໝເຈົ້າໃຊ້ແຕ່ໃຊ້ຫຍັງໂຕະ ຜົງສີນວນ ເນາະ ຜົງສີນວນ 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 ບໍ່ຮູ້ດອກເຮົານີ້ ບໍ່ແມ່ນ ບໍ່ມີຊ້ຳແຕ່ກ່ອນ ໂອ້ ຂຸດເອົາໄດ້ແລ້ວບໍ່ ລຸ້ນຂຸດມາທາໜ້າ ຫົວມັນ ເອົາໃນດິນມາທາ ຄ້າຍໆແບບຂີ້ໝິ່ນນະບໍ່ ຄ້າຍໆແບບຂຸດຂີ້ໝິ່ນມາທາ ແບບທາແປ້ວທາຫຍັງນະ ຍອມແຫຼະເນາະ ໂອ້ ໄປຜູ້ ຄວາມຫວັງ ມາພີ່ ມາ ພໍດີແລ້ວ ນີ້ມັນບົດແລ້ວ ມາ ອັນພໍ່ຊ່າງລາວວ່າ ຄັນນັ້ນກໍຫົດໂລດນີ້ ຕີນເສົານີ້ ຫົດໃຫ້ມັນລົງລາວວ່າ ຫົດໃຫ້ມັນແຈບ ມາຫົດໃສ່ກັນ ໂອ້ຍ ເຫັນວ່າເຮົາບໍ່ອາບນ້ຳກັນເນາະ ພໍແລ້ວ ຢາກໃຫ້ອາບນ້ຳແລ້ວ ບໍ່ເອົາບວມມາຫົດ ນີ້ກໍວ່າຊິເອົາແລ້ວແມ່ລືມ ເອົາມາແລ້ວ ພໍດີ ມາຫົດພີ້ມາ ພໍ່ຊ່າງລາວຢຸດແລ້ວກໍມາ ຊິສູບຊ່ອຍນີ້ ຫົດຕີນເສົານີ້ນະ ຫົດເສົານີ້ເນາະ ຫົດໃຫ້ມັນແໜ້ນ ໃຫ້ມັນນັ້ນ ລາວວ່າຫົດໄດ້ຫຼາຍແຮ່ງດີ ມັນບໍ່ມີບ່ອນນີ້ພີ່ນ້ອງເນາະ ບໍ່ມີບ່ອນ ອັນນັ້ນ ເທ ມັນຫຼຸບໄດ໋ນີ້ ເຫັນບໍ່? ຍຸບລົງຫຼາຍເຕີບໄດ໋ນີ້ພີ່ນ້ອງ ເຮົາຕ້ອງໄດ້ເອົາດິນມາຄູນອີກນີ້ ແລ້ວກໍຈັ່ງເທ ເມືອແລ້ວບໍ່? ໂອເຄ ໂອເຄ ຈັ່ງຄ່ອຍຕາມເມືອ ຄູນຂຶ້ນແລ້ວກໍຈັ່ງໃຫ້ອັນເທຄານຈັ່ງແລ້ວກ່ອນຊະເນາະ ໃຫ້ປູນມັນເຫຼືອກ່ອນ ໂດຍ ຈັ່ງຊື້ເທນີ້ເນາະ ເທນີ້ຈັກສອບໜຶ່ງ ໂດຍ ໂຕນີ້ສູບບໍ່? ອ້າຍຊິຫິ້ວ ຄືໃຫ້ອ້າຍ ເອີຍ ເຮົາຊິສູບກໍໄດ້ ເຈົ້າຊິສູບໃຫ້ອ້າຍຫິ້ວ ໂຕນີ້ຫາມັນຜືດກວ່ານີ້ ຊິແມ່ນນັ້ນ ໂຕນີ້ຍາວກວ່າ ປ່ຽນກ່ອນ ລອງເບິ່ງ ເຫັນມັນດັກ ຢ້ານໂຕຍາວ ໂຕນີ້ຖັງຍາວ ແລ້ວກໍນ້ຳ ແຕ່ວ່ານ້ຳນີ້ຫຼາຍແຮງນີ້ ນ້ຳນີ້ ແຮງໂຕນີ້ ໂອ້ ເບິ່ງແນ່ນ້ຳນີ້ ເບິ່ງ ເອົາແທ້ໄດ໋ນີ້ ໂອ້ ອອກແຮງອີ່ຫຼີນ້ຳນີ້ພີ່ນ້ອງເອີຍ ຄັກໆໆ ມາເບິ່ງ ຫາແປ້ນມາໃສ່ໂຮງຊົ່ວຄາວກໍໄດ້ ເມືອເພິ່ນລືມກັນນອກເລີຍເນາະ ມາເອົາ ຄືວ່າຖິ້ມກັນນອກເລີຍ ນີ້ລາວວ່າໃຫ້ຫົດໂລດ ອັນນີ້ນີ້ ເຈົ້າຫົດແລ້ວບໍ່? ຫົດໄດ້ຫຼາຍໆແຮ່ງດີແລ້ວ ມັນຄືບໍ່ລົງເລີຍ ຮະ? ແມ່ນຫຍັງ? ຈ້ອງ. ຂອງເຮົານີ້. ໂອ້ ລຸບລົງຢູ່ໄດ໋ນີ້. ໂອ້ ເບິ່ງແດ່ນີ້ ເປັນຮູລົງເລີຍ. ຄັນຝົນຕົກນີ້ຢ້ານແບບນີ້ນີ້ ເຫັນບໍ່ນີ້? ເອີ ມັນອາດຊິເປັນຮູເລີຍ ລຸບລົງເລີຍນີ້. ເອົາ ຊຸບໂຕມັນຊິ ກູເຂົ້າມາແຕ່ເຊ. ດີບໍ່ມາແຕ່ເຊ? ມື້ໜ້າຈຶ່ງໄປເບິ່ງ. ເຂົາເອົາມື້ດຽວ. ເອີ ມື້ດຽວບໍ່? ແບບເຂົາລວມໂຕຫາບໍ່? ແມ່ນລະ. ແລ້ວລົງພ້ອມກັນ. ແມ່ນເລີຍ. ແບບທີ່ບ້ານຂ້ອຍຈັກນະ ເປັນໜອງລວມ. ເອີ ປີໜຶ່ງເຂົາຈະລວມໂຕກັນ. ເອີ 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 ຫາໄດ້ຫຼາຍນັ້ນ. ກ່ອນບ້ານເຂົາກໍເຮັດ. ໂດຍ. ບໍ່ນະ ມິນກົດ. ວ່າຊິນອນ. ຫາກໍໄປເຂົ້າຫ້ອງນ້ຳມາກິນນີ້ໄປຈັກ. ວ່າ ວ່າຫຍອກຊື່ໆ ພໍລະ ນັ້ນລະ. ດຽວໆໆ ຖອກຂຶ້ນເດີ. ໃຫ້ເຮົາມັນໃກ້ນ້ຳຢູ່ເນາະ. ມັນຊຸ່ມ. ຂຸດແບບນີ້ບໍ່ ວ່າລາວບອກ? ຫົດເສົາບໍ່ລະ? ຫົດໃຫ້ມັນລົງຫັ້ນນະ ພີ່ນ້ອງເອີຍ ຄືຕົວນັ້ນມັນລົງ ແຕ່ມັນກໍຄືຊິບໍ່ລົງຫັ້ນຕິ ບໍ່ ລາວກໍ່ຖົມໄປເລີຍເນາະ. ພໍຫົດນ້ຳ ຄືນີ້ຄືຫົດ ເດ້. ເອີ ລາວຫົດນ້ຳ ນ້ອງລາວຫົດ ແບບຕົວ ນີ້ນີ້ ແມ່ນເລີຍ ນ້ຳຕົວລາວຫົດແຫຼະ. ເພາະວ່າຕົວສູບແລ້ວຕິ. ເອີ. ເອົາຫົດແລ້ວກໍຢ່າໄດ້ສະ ຄືວ່ານັ້ນ ມັນຫົດນີ້ເປັນຮອຍຢູ່ເນາະ. ໂດຍ ເປັນຮອຍ. ເອີ ລາວຫົດແລ້ວສະ ພີ່ນ້ອງເອີຍ. ໂດຍ. ຍັງພໍນີ້ ໂຕນີ້ນີ້ມັນອັນນັ້ນແບບ ເລີ່ມຍຸບລົງ ເບິ່ງຊິລາວຫົດທາງນີ້. ເອົາສູບໂຕ ແອດຊິຫິວດອກ ຊິມັນອາດຈະນ້ອຍໜັກ ໂຕເປັນອັນນັ້ນບໍ່? ເປັນຫຍັງ ເປັນຄົນບໍ່? ເຮີ້ຍ ລົມໂພດໂພ ເບິ່ງເອົາແຕ່ນ້ຳ. ສູບເຂົາດຽວເຕັມຢູ່ ພີ່ນ້ອງເນາະ. ເອີ ພໍ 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 ພໍ. ໂອ້ ມັກຜົວຕາສວດເດ້ນີ້ເນາະ. ສູບເປັນລົດເນາະ ບໍ່ໄດ້ກະ ມັກຜົວຕາສວດພີ່ນ້ອງ. ລະກົດລະເອົາ. ຮະ? ລຸບລົງ ເດ້ນະ ຊຸມ ເອີ ບ່ອນນັ້ນນະຖົມ ບ່ອນພໍ່ຊ້າງຖົມ ບ່ອນລຸ່ມ ມັນບໍ່ແຈບເນາະ ມັນລົງລຸ່ມ ແມ່ນແຫຼະ ມັນບໍ່ແຈບເດ້. ໂອ້ ບໍ່ ໄຫຼລຸດໆໆໆລົງ ເດ້ ມັນໄຫຼນຳອັນນັ້ນເດ້ ພໍ່ຊ້າງຖົມແຈບ. ແລ້ວໃຫ້ພໍ່ເຈົ້າມາສວນດິນສວນຫຍັງໃສ່ ດຳລົງເນາະ. ໄປ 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 ເຂົ້າຮົ່ມກ່ອນ. ຂີ້ຝຸ່ນ ນັ່ງຢູ່ບໍ່ໄດ້ກໍຂີ້ຝຸ່ນ ພີ່ນ້ອງເອີຍ. ເຮົານັ່ງຕ່ຳ ມັນບໍ່ມີບ່ອນນັ່ງເນາະ ບໍ່ມີຕຽງ ບໍ່ມີຕຽງ ມີນັ້ນໂຕະ ພີ່ນ້ອງເອີຍ. ເອີ ເມືອເອົາລົດໄຖມາແກ່ເອົາຢູ່ເຮືອນອ້າຍໄປ ຊຽວຫາຍໄປ ໃຫ້ມີຢູ່ຕຽງໄປ. ແຕ່ເຊໂນ ຄັນໂຕເອົາລົດໄຖມາແກ່ເອົາໄດ້ ຊຽວຫາຍ. ບໍ່ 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 ຄັນໃຫ້ຄົນອື່ນ ຄືວ່າຈ້າງຄົນໄດ້ບໍ່ໃຫ້. ຄັກໃດ ຄັກຕຽງ ກໍບໍ່ເອົາ ອ້າຍຊື້ 8-9 ລ້ານພຸ້ນ. ຄັກກໍບໍ່ເອົາ ຄັກກໍບໍ່ເອົາ. ແຕ່ເຊໂນ. ຢູ່ແຖວນ້ອງ ນ້ອງເຫັນຍັງວ່າໄຄຢູ່. ນີ້ຢູ່ແຕ່ເຊໂນ. ເຂົາແກ່ມາໃຫ້ໄດ້ເອົາບໍ່? ເອົາ ແກ່ມາໃຫ້. ແກ່ມາໃຫ້ໄດ້ເອົາ. ເອົາ ໃຜຊິວ່າເອົາແກ່ມາໃຫ້ເດ້. ຢ່າແຫຼະ ບໍ່ແກ່ບໍ່ໃຫ້. ເວົ້າຫຍອກ ມັນເປັນຕຽງອັນນັ້ນ ຕຽງພໍ່ອ້າຍ ແຕ່ກີ້ລາວນອນຢູ່ຮ້ານ ແລ້ວບັດນີ້ຍ້າຍຮ້ານໄປແລ້ວ ເອົາມາເຮືອນ ພີ່ນ້ອງເອີຍ. ໂດຍ. ແຕ່ກໍບໍ່ໃຫ້ດອກ ເວົ້າຫຍອກຊື່ໆ ໄວ້ນັ່ງ ໄວ້ນັ່ງຄືກັນ. ມັນໃຫຍ່ແຮງໄດ໋ ຕຽງນະ ບໍ່ໄດ້ແມ່ນນ້ອຍໆເນາະ. ເອົາ ຕຽງນັ້ນເລີຍ ພີ່ນ້ອງເອີຍ. ຕຽງໄມ້ບໍ່ຄັກໆໜຶ່ງ ໄມ້ອັນນັ້ນພຸ້ນ ໄມ້ດູ່ ໄມ້ແດງ ໄມ້ດຳພຸ້ນ. ໄມ້ສັກ. ເປັນຈັ່ງໃດ ໄຄເດ້ເນາະ ມັນກະຮອດນະ. ມັນເປັນຕຸ່ມເລີຍ. ຕົວຢາລູບມັນແມ່ນຕົວລູບມັນບໍ່ຈັກ. ມັນຄັນແລ້ວມັນກໍເກົາຍິກໆ ເກົາຍິກໆໆ. ເບິ່ງຊະນີ້ ມັນເປັນຕຸ່ມນີ້. ສະບາຍແຕ່ພໍ່ນ້ອງນ້ອຍພີ່ນ້ອງເນາະ ລາວນອນຢູ່ນີ້ເລີຍພີ່ນ້ອງ. ຄືນນີ້ກໍລາວນອນຕາມດິນ ກິນຕາມດອນ. ໄປແຊ່ໄວ້ແດ່ ຖ້ວຍບ່ວງກັນໄປແລ້ວເດີ. ໂອ້ຍ ໄດ້ ຄິດວ່າມື້ນີ້ອັນຊິບໍ່ເຮັດຂອງກິນມາໃຫ້ພໍ່ຊ່າງຊິດອກ. ເອີ ເພິ່ນນີ້ໄປຫາລູກໄມ້. ໄປຫາເອົາບໍ່ໜໍ່ໄມ້ຫະ? ຫາ. ເອີ ປາລົດອັນນະແກ່ຊະ. ເຫັນນັ້ນ. ໄປຫາແລ້ວກໍມາແກງອີກ. ໂດຍ. ເອີ ຈັ່ງພໍແລ້ວ ມັນຈັ່ງດົນເນາະ. ໂອ້ຍ. ຄືກັບເຂົ້າແຕ່ລະຄາບນີ້ ຊຸເຈົ້າລວມກັນໄດ້ກັບຊ່າງລ້ຽງເພິ່ນບໍ່? ລ້ຽງທຸກຄາບບໍ່ ຄືແນວໃດ? ແມ່ວ່າລ້ຽງແຕ່ຄາບເພນນະແມ່. ລ້ຽງແຕ່ຕອນເພນ. ໂດຍ. ເອີ ຕອນເພນນີ້ລ້ຽງທຸກມື້ເນາະ. ໂດຍ. ເພາະວ່າທາງພໍ່ຊ່າງເພິ່ນກໍບໍ່ໄດ້ນອນຢູ່ນີ້ເດ້ເນາະ. ໂດຍ. ເພາະວ່າຕອນນີ້ກໍຍັງບໍ່ໄດ້ວ່າເຮັດເບິດຫຼັງພີ່ນ້ອງ ກໍໄດ້ວ່າເພິ່ນເຮັດເບິດຫຼັງເບິດຫຍັງຈັກແລ້ວຈັກບຸເນາະ ລາວຊິມາປຸກຕູບປຸກຫຍັງນອນຢູ່ນີ້. ໂດຍ. ນອນເປັນໝູ່ພໍ່ນ້ອງນ້ອຍ. ໂອ້ ຕົກລົມ ລົມແຮງ. ເບວເອົາຂຶ້ນແດ່ຫາ ຕັ້ງລົມ. ເອີ ໂອ້ໂຫ ລົມພີ່ນ້ອງເອີຍ. ໄປຫາໄກແລ້ວ ທາງລູກມາຫ້ວຍເດື່ອພຸ້ນນະໂດຍ. ຫ້ວຍເດື່ອພຸ້ນ. ໂດຍ ທາງໄປດົງເຫັນພຸ້ນແຫຼະໂດຍ. ເຂົ້າດົງເຫັນ ມາເຜື່ອແກງຍ່າງອອກມາອີກບາດ. ບໍ່ໄດ້ໃກ້. ຜັກບົ້ງອັນນີ້ມາຫຍັງຊະ? ຊິເອົາມາໃຫ້ຊ່າງຂຸດແກງໜໍ່ໄມ້. ເອີ ແລ້ວເພິ່ນຂຶ້ນເມືອຊ້ຳຕິ? ໂດຍ ມາແລ້ວຂຶ້ນເມືອຊ້ຳ. ບໍ່ມີໃຜມາກໍງຽບເຫງົາພີ່ນ້ອງເນາະ. ນີ້ແຫຼະ ມີຊ່າງເຮັດ ມີອັນນັ້ນກະ ຄຳມື້ນີ້ກໍທີມງານກໍບໍ່ມີໃຜມາແດ່ເດ້ພີ່ນ້ອງເອີຍ. ຟັງເບິ່ງມື້ອື່ນພຸ້ນແຫຼະເດີ ຄັນວ່າແຮ່ຊາຍ ເພິ່ນຄືຊິສັ່ງມາຢູ່ແຮ່ຊາຍມື້ອື່ນນີ້ ມີແຕ່ນ້ອງນ້ອຍກໍມາແຕ່ເຊົ້າແດ່ເດີ. ໂດຍ. ມາຖ້າເພິ່ນຢູ່ພີ້ແຕ່ເຊົ້າແດ່ ຄັນວ່ານັ້ນກໍໄດ້. ມື້ເຊົ້ານີ້ກໍເຫັນບ່າວໄລໂທຫາ 9 ໂມງບໍ່ 10 ໂມງບໍ່? ເຈົ້າອອກມາແຕ່ບ້ານຈັກໂມງ? ເຮົາອອກແຕ່ບ້ານ 9 ໂມງ ຄືເຮົາອອກມາເດ້ ບ່າວໄລລາວວ່າລາວມາ 9 ໂມງ. 9 ໂມງ 9 ໂມງ. ເອີ ກໍເພື່ອຍ່າງອອກມາກໍຕື່ນແຕ່ເຊົ້າແດ່. ຕື່ນເຊົ້າຢູ່ບໍ່ແຕ່ມື້? ເຊົ້າຢູ່ ແຕ່ວ່າມື້ກໍອາບນ້ຳມາແຕ່ພຸ້ນ ແລ້ວເຮົາບໍ່ໄດ້ອອກມາພຸ້ນເດ້. ເອີ ກໍອາບນ້ຳອາບຫຍັງ ກິນເຂົ້າກິນນ້ຳມາໂລດແຫຼະ. ໂດຍ. ກິນເຂົ້າກິນນ້ຳມາແຕ່ເຮືອນແຕ່ຊານແຫຼະ ຄັນໄດ້ອອກມານອນເຮືອນກະ ບໍ່ມີເຮືອນ ເຮືອນອັນນະ ພໍ່ເຖົ້າແມ່ເຖົ້າກະເພິ່ນກໍອອກມາ. ບໍ່ມີຂອງກິນ ບໍ່ມີກັບເຂົ້າ ໜຶ້ງກິນເອງ. ບໍ່ມີຂອງກິນ. ເຂົ້າແຕ່ນານຳແມ່ລູກ. ເອີ ວ່າແຫຼະພີ່ນ້ອງເນາະ ວ່ານ້ອງເພິ່ນບໍ່ໄດ້ນອນນາເນາະ ມານອນເຮືອນ. ຄັນຊິນອນນາ ເພິ່ນບໍ່ມີບ່ອນສາກໂທລະສັບບໍ? ແມ່ນ. ເອີ ແມ່ນ ແຕ່ວ່າຕື່ນແຕ່ເຊົ້ານັ້ນນະ ມັນຈັ່ງ ເທື່ອແຂກຄົນເພິ່ນມາຫາແຕ່ເຊົ້າເດ້. ໂດຍ. ເຮົາກໍຕ້ອງຕ້ອນຮັບເພິ່ນຫັ້ນແຫຼະ. ໂດຍ. ຢ່າເດັດນະ ຊັ້ນຕົ້ມມີຢູ່ຊັ້ນກໍຄັກເດ້. ເອົາກະປຸກໄວ້ ປຸກໄວ້ຮະ. ແມ່ນເດ້. ໄປຊະ ໄປ ດຽວຈັ່ງວ່າກັນຊະພີ່ນ້ອງເນາະ. ຄລິບນີ້ກໍຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນ. ມາແຈ້ງບອກ FC ປະມານນີ້ກ່ອນເດີພີ່ນ້ອງເດີເນາະ. ດຽວຈັ່ງວ່າກັນ. ເອົາ ສະບາຍດີເດີ. ສະບາຍດີ. ໂດຍ ໄປຊະພີ່ນ້ອງເນາະ. ນ້ອງມາໄຊກໍຊິຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ດຽວຈັ່ງວ່າກັນໃໝ່ຊະເນາະ. ຂອບຄຸນ ຂອບຄຸນຫຼາຍທີ່ເຂົ້າມາຮັບຊົມ ແລະ ຕິດຕາມພີ່ນ້ອງເນາະ ໃຫ້ກຳລັງໃຈມາໂດຍຕະຫຼອດ. ມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອທາງນ້ອງນ້ອຍກໍຕິດຕໍ່ມາໄດ້ພີ່ນ້ອງເນາະ. ຕອນນີ້ກໍຍັງຂາດຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍ. ໄປ ຢູ່ດີມີແຮງພີ່ນ້ອງເນາະ ໂຊກໝານລ່ຳລວຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.